ສະບາຍດີບັນດາທ່ານ, ມື້ນີ້ຂ້າພະເຈົ້າຊິນຳພາພວກທ່ານຮຽນຄຳສັບກ່ຽວກັບກິລາເນາະ ເປັນພາສາອັງກິດ ເຊິ່ງຫຼາຍຄົນກໍອາດຈະບໍ່ທັນຮັບຮູ້ເນາະ. ເປັນແນວໃດນັ້ນ ພວກເຮົາມາຮຽນນຳກັນເລີຍເນາະ. ນີ້ແມ່ນອາເມລິກັນຟຸດບອລເນາະ ເປັນລັກສະນະຫຼິ້ນກິລາຟຸດບອນແບບໃຊ້ມືເນາະ ຂວ້າງ ບາງບ້ານກໍຈະເປັນຮູບລັກສະນະຄືໜ່ວຍໄຂ່ນີ້ເນາະ ແລ້ວກໍແລ່ນຕຳກັນຊະກັນຊາຍເນາະ ແບບນີ້ນີ້. ໂຕນີ້ແມ່ນຟຸດບອລພູລເນາະ, ຟຸດບອລພູລນີ້ແມ່ນການຂວ້າງບັນຢູ່ສະນ້ຳເນາະ ຫຼືວ່າອ່າງນ້ຳເນາະ ໂຕນີ້ເນາະ. ໂຕນີ້ແມ່ນກິລາແບດມິນຕັນເນາະ ພາສາອັງກິດ, ພາສາລາວເຮົາກໍຈະແມ່ນພວກຕີປີກໄກ່ຫັ້ນເນາະ. ໂຕນີ້ແມ່ນອາມເຣັສລິງເນາະ, ອາມເຣັສລິງນີ້ມີຄວາມໝາຍວ່າການຫັກກ້າມ. ໂຕແມ່ນຄຣິກເກັດເນາະ, ຄຣິກເກັດນີ້ແມ່ນການຕີບອນນ້ອຍເນາະ, ການຕີບອນນ້ອຍໂດຍໃຊ້ແບບລັກສະນະຄືໄມ້ດ້າມຕີໄປເນາະ, ຕີຢູ່ເດີ່ນຫຍ້າຫຍັງເນາະ ຖືວ່າມ່ວນ, ຢູ່ບ້ານເຮົາບໍ່ທັນມີ. ໂຕນີ້ມັນເບສບອລເນາະ, ເບສບອລກໍຄືກັນ ມັນຈະເປັນລັກສະນະໄມ້ຄ້ອນເນາະ ຕີບອນນ້ອຍນີ້ເນາະ. ໂຕນີ້ແມ່ນ ແລ້ວກໍຈະມີຜູ້ຮັບເນາະ, ໂຕນີ້ເພິ່ນເອີ້ນວ່າເບສບອລ. ແລ້ວກໍບາສເກັດບອລ, ບາສເກັດບອລແມ່ນກິລາປັ່ນບ່ວງເນາະ, ພວກເຮົາເຄີຍຫຼິ້ນຢູ່ໂຕນີ້. ໂຕນີ້ແມ່ນບິລຍາດ, ບິລຍາດນີ້ແມ່ນການຫຼິ້ນສະໜຸກເກີເນາະ ບິລຍາດ. ອັນນີ້ແມ່ນບູລຣາຍດິງເນາະ, ບູລຣາຍດິງນີ້ແມ່ນການຂີ່ງົວໂສ້ເນາະ ບູລຣາຍດິງ. ແລ້ວກໍມີບັອກຊິງເນາະ, ບັອກຊິງນີ້ແມ່ນຕີມວຍເນາະ ບັອກຊິງ. ແລ້ວກໍມີດອດຈ໌ບອລເນາະ, ດອດຈ໌ບອລນີ້ແມ່ນການຫຼິ້ນບັນ ຂວ້າງບັນຢູ່ຕາມເດີ່ນຫຍ້າເນາະ ເອີ້ນດອດຈ໌ບອລ. ແລ້ວໂຕນີ້ແມ່ນດາດເນາະ, ດາດ ດາດນີ້ແມ່ນກ່ຽວກັບການສັກດອກເນາະ. ໂຕນີ້ແມ່ນຟຸດບອລເນາະ, ຟຸດບອລນີ້ພວກເຮົາເຄີຍເຫັນຕະຫຼອດເນາະ, ແມ່ນກິລາບານເຕະ ແລ້ວກໍຄົນລາວເຮົາກໍເປັນຄົນມັກຫຼິ້ນເນາະ ສຳລັບຟຸດບອລ. ໂຕນີ້ແມ່ນເຟັນຊິງເນາະ, ເຟັນຊິງນີ້ຄົນລາວເຮົາກໍບໍ່ລ່ຳຫຼິ້ນດອກເນາະ, ໂຕນີ້ແມ່ນການຕີດາບເນາະ. ແລ້ວໂຕນີ້ນີ້ແມ່ນລອນເທນນິສເນາະ, ລອນເທນນິສນີ້ຈະຕ່າງເທນນິສຫຼາຍໆເນາະ, ຈະຕີບັນຢູ່ເດີ່ນຫຍ້າເນາະ, ຄວາມໝາຍຂອງມັນລອນເທນນິສ. ແລ້ວໂຕນີ້ແມ່ນກອບເນາະ, ກອບ ເຊິ່ງຄົນລາວເຮົາມັກເອີ້ນວ່າກິລາເສດຖີເນາະ, ເຮົາກໍຕີກອບເນາະ, ຖືວ່າໃຊ້ລາຄາແພງພຸ້ນ. ແລ້ວກໍຮອກກີ, ຮອກກີນີ້ແມ່ນກິລາທີ່ວ່າເຮົາໃຊ້ໄມ້ເນາະ, ໄມ້ຄ້ອນເທົ້າເປັນຂໍ້ ແລ້ວກໍຫຼິ້ນຢູ່ຕາມເດີ່ນທີ່ພຽງ, ຮອກກີເນາະ, ຂີ່ວິສກີໄປນຳກໍໄດ້. ແລ້ວກໍແມ່ນແຮນບອລ, ແຮນບອລນີ້ກໍລັກສະນະຄ້າຍກັບບານເຕະ ແຕ່ວ່າອັນນີ້ໃຊ້ມືເນາະ, ໃຊ້ມື ແຮນບອລນີ້ໃຊ້ມືຂວ້າງເພື່ອເຂົ້າຕາໜ່າງທີ່ວ່າໂກນເນາະ. ໂຕນີ້ແມ່ນຄາຣາເຕໂດເນາະ ຫຼືວ່າຄາຣາເຕ. ຄາຣາເຕນີ້ແມ່ນຕົ້ນກຳເນີດມາຈາກ ຂອງພວກກັນຍີ່ປຸ່ນເນາະ ຄາຣາເຕ. ແລ້ວກໍມີກິລາມວຍ ກາບາດິເນາະ ກາບາດິເນາະ ເປັນກິລາປະເພດໜຶ່ງ ເຊິ່ງສາມາດໃຊ້ຕີນເນາະ ໃຊ້ຕີນ ແລ້ວກໍກຳປັ້ນຫຍັງເນາະ ໄດ້ເນາະ. ແລ້ວກໍກິລາໂປໂລເນາະ ກິລາໂປໂລນີ້ກໍແມ່ນລັກສະນະຂີ່ມ້າ ແລ້ວກໍມີໄມ້ຄ້ອນເທົາຕົວໜຶ່ງ ທີ່ວ່າຕີເມືອງບານ ເພື່ອໃຫ້ມັນໄປເຂົ້າໂກນຝ່າຍກົງກັນຂ້າມ ມັນມີສອງກຸ່ມເນາະ. ແລ້ວຕົວນີ້ແມ່ນ MMB ເນາະ MMB ນີ້ແມ່ນກິລາສາກົນປະເພດໜຶ່ງເນາະ ທີ່ວ່າຈັດຍິ່ງໃຫຍ່ແບບນີ້ເນາະ. ແລ້ວກໍມີສະກວອດ ສະກວອດນີ້ແມ່ນການຕີບານອັດກັບຝາເນາະ ທີ່ວ່າມັນມີຮ່ອງແຄບ ເພື່ອວ່າໃຫ້ເຮົາຮັບທັນນະ ເຮົາຜູ້ໃດຮັບເກັ່ງກໍຖືວ່າຄະແນນຫຼາຍຕົວນີ້ເນາະ. ແລ້ວກໍມີຣັກບີເນາະ ຣັກບີນີ້ກໍແມ່ນລັກສະນະສວມເຄື່ອງກັນກະທົບມັນຫຍັງຕ່າງໆ ແລ້ວລູກບານກໍຄືໜ່ວຍໄຂ່ເນາະ ແລ່ນ ບາງເທື່ອກໍຕຳກັນສະກັນສາຍຕົວນີ້ເນາະ. ແລ້ວກໍມີວໍເຕີໂປໂລ ວໍເຕີໂປໂລນີ້ກໍເປັນລັກສະນະຫຼິ້ນບານເນາະ ໃຊ້ມືຫຼິ້ນບານຢູ່ແມ່ນ້ຳເນາະ ອັນນີ້ເຂົາເອີ້ນວ່າວໍເຕີໂປໂລ ຫຼິ້ນບານ ແລ້ວກໍມີບ່ອນໂກນເນາະ ໂຍນບານໃຫ້ມັນເຂົ້າ ມີສອງຝ່າຍກົງກັນຂ້າມກັນ ແບບລັກສະນະຕີບານເນາະ. ແລ້ວກໍມີວໍເລບອລເນາະ ວໍເລບອລນີ້ເຮົາກໍເຄີຍເຫັນຕະຫຼອດເນາະ ວໍເລບອລນີ້ມັນຈະເປັນບານສົ່ງເນາະ ກິລາບານສົ່ງ. ແລ້ວກໍມີບອລພູລເນາະ ບອລພູລນີ້ກໍເປັນລັກສະນະຫຼິ້ນບານຢູ່ສະນ້ຳເນາະ ຢູ່ສະນ້ຳເນາະ. ແລ້ວກໍມີ tug of war ເນາະ tug of war ນີ້ແມ່ນເປັນລັກສະນະເຮົາດຶງເຊືອກເນາະ ໃຊ້ແຮງດັນ ເພິ່ນເອີ້ນວ່າ tug of war.